ະເລີນພອນເນາະ ນີ້ເຮົາກໍມາຢູ່ຖ້ຳຂອງທ່ານຄຳໄຕ ສີພັນດອນ. ຮູ້ສຶກວ່າຈະກວ້າງ ເດີ່ນກວ້າງແທ້ນີ້ເນາະ ເພາະວ່າເພິ່ນເປັນ ເພິ່ນຄວບຄຸມທະຫານເນາະ. ຂອງເພິ່ນເປັນທະຫານ ກໍເລີຍເຂດໃຫຍ່. ເອົາຈັກພາບກ່ອນນະ ເອົາຈັກພາບກ່ອນ ເຮົາບໍ່ໄດ້ອອກມາທາງນີ້ເດ້. ນີ້ ແກະອອກທາງແໜງເລີຍ ແຂນ. ໂອ້ ຢູ່ພີ້ກໍມີຂຸມລະເບີດເນາະ ສອງຫຼຸມພຸ້ນນະ. ໂອ້ ບອມຄລັສເຕີ ປີ 1969. ກາຍເປັນບໍ່ຢ້ານເນາະ. ເວລາສຳຄັນ ເອົາວິດີໂອໄປຈັກຊັອດໜ້ອຍໆນະ. ບ້ານເຂົານ້ອຍກໍໃຫຍ່ສ່ຳນີ້ແຫຼະ ຂຸມລະເບີດ. ໂອ້ ເພິ່ນປູກຕົ້ນດອກຈຳປາ ຕົ້ນດອກ ເປັນເຮືອນທ່ານ ເຮືອນເພິ່ນເນາະ ຕົວນີ້ເນາະ. ທາງນັ້ນຊິໃຊ້ທົ່ວໄປ ດຽວນີ້ມັນຢູ່ຂ້າງນອກ. ມັນກໍຄືມັນທຳບ່ອນໄວ້ລົດຂອງເພິ່ນ. ຖ້າເຂົາຫາຖ້ຳກໍຈະເຂົ້າໄປທາງຫຼັງເຮືອນສີຂາວ. ອໍ ອັນນີ້ລົງລົດບໍ່ນີ້? ທາງເຂົ້າຖ້ຳເນາະ. ມາເບິ່ງຂອງເພິ່ນ ມັນລັກສະນະຄືວ່າຄົນລະອາລົມເນາະ. ເວລາຈະເປັນໄປປົດປ່ອຍວາງແຜນກັບດ້ານທະຫານຢູ່ນີ້ ທີມລະເບີດ ຈັດເລື່ອງວາງແຜນມືນັດໝາຍການຍຶດອຳນາດ. ໃສ່ການດຳລົງຊີວິດທ່າມກາງການທີ່ມີຄົນ ດຳລົງຊີວິດທ່າມກາງທີມລະເບີດ. ຕາມຄຳເວົ້າສະຫຼຸບຫົວໃຈ ເຮົາເປັນທະຫານເດ້ເນາະ. ວາງແຜນ ເບິ່ງແມ່ນ ເບິ່ງໂຕະຮຽນໜັງສືເຂົາເຈົ້າກໍໄດ້. ໂອ້ ເອົາມາບໍລິຈາກຢູ່ເດ້ ວັດອົງຄະລານນະ. ເທົ່າໃດກໍໄດ້ ໂຕະໜຶ່ງສີ່ໂຕວະ. ທ່ານອຸທິດໃຫ້ເພິ່ນໄດ້ຂຶ້ນມາ ຂໍທ່ານໂຕະຂຽນໜັງສືໃຫ້ຍາຍອອກສອງຄົນນີ້ເດີ. ອັນນີ້ຄືຊິເຖົ້າແລ້ວເນາະນີ້ເນາະ. ໂອ້ ດຽວກໍຊິໄປແລ້ວບໍ່ຈັກ. ມີສ່ວນຫຼາຍຢູ່ນະໄປ. ເນາະ. ໂອ້ ໜາປະມານ 2 ແມັດ ສູງ 5 ແມັດ. ໂອ້ໂຫ ແລ້ວກໍລົງຍາວ 9 ແມັດ. ໂອ້ໂຫ ກຳແພງນີ້ບໍ່? ທາງນີ້ຈະເປັນຫ້ອງປະຊຸມນີ້ ບັງເກີ. ປອດໄພ ປອດໄພ. ຄວາມໜາ 2 ແມັດ ຄວາມສູງອີກ. ໂອ້ ບັງເກີເນາະ ເອີ້ນພາສາອັງກິດເນາະ ພາສາຝຣັ່ງບັງເກີ. ແຕ່ໂຕນີ້ບຸ້ງບໍ່ເຂົ້າຫ້ວຍໃດ ເປັນກຳແພງບັງ ບໍ່ເຮັດແຍກໄດ້ເດ້. ຫ້ອງປະຊຸມວາງແຜນການທະຫານຂອງເຈົ້າຄຳໄຕ ນອກຈາກເອີ້ນແລ້ວ ສາມພະແນກການໃຫຍ່ ແລ້ວກໍຫ້ອງການເມືອງ ກໍແມ່ນທ່ານສະໝານ ວິຍະເກດ. ໂອ້ ຫ້ອງການເມືອງ. ໂອ້ ທ່ານສະໝານຫວາ? ສ່ວນ ອັນເສນາທິການກອງທັບ ເສນາທິການກອງທັບກໍ ໂອ້ ສີສະຫວັນ ແກ້ວບຸນທັນ. ສະໝານກັບລຸງອາຈານມາ. ພາກສ່ວນພະລາ ພາກສ່ວນກົດລະບຽບຂອງເຂົາເມືອງ ສຸວິຈິດ ກໍມາຮ່ວມປຶກສາຫາລືວາງແຜນບັນທົບທີ່ນຳວຽກງານພາກໃຕ້ກໍມີ. ນັ້ນຄືຊີ້ນຳອົງ ບັນທັດສຳຄັນແມ່ນພໍ່ເຖົ້າຄຳໄຕເພິ່ນໄປຊີ້ນຳເອງ. ອໍ ເຮົາໄປແບ່ງປັກສ່ວນອື່ນ. ທ່ານສະໝານເພິ່ນເຮັດໜ້າທີ່ຫຍັງເກາະ? ຫົວໜ້າຫ້ອງການເມືອງກອງທັບ. ໄປກັນ ສ່ວນຫຼາຍເພິ່ນມາແລ້ວ ສ່ວນໜຶ່ງລາວກໍຈະໄປເຄື່ອນໄຫວຢູ່ທາງພູໄຮຫີນ. ອັນນີ້ແມ່ນຫຍັງນີ້? ເປັນແຜນທີ່ ອາດຈະເປັນບ່ອນສູ້ຮົບບ່ອນໃດໜຶ່ງຂອງເພິ່ນເລີຍ. ອັນນີ້ນະ ແຕ່ວ່າພໍ ໂອ້ ແຕ່ເປີດໃຫ້ເຂົາຢ້ຽມຊົມຖ້ຳກໍເຫັນມີຢູ່ນີ້ ກໍເລີຍວ່າ ວ່າງ ແຕ່ວ່າຍັງບໍ່ຮູ້ຂໍ້ມູນລະອຽດຂອງເພິ່ນວ່າ ຈຸດນີ້ແມ່ນຈຸດບ່ອນໃດຂອງເພິ່ນ. ຫ້ອງນິລະໄພ. ໂອ້ ຄືເຢັນແທ້ນີ້ ນິລະໄພ. ລົມມາ ຄືວ່າເຢັນແທ້ນີ້ ລົມເອີຍ ລົມ ລົມພັດມາ ຫ້ອງປະຊຸມສຸກເສີນ. ໂອ້ ມີຫຼາຍເນາະ ເຈາະ ໂອ້ ເຂົາເຈົ້າເຈາະ ໂອ້ ໂອ້ ເຂົາເຈົ້າຢູ່ຫຼາຍ ມັນຫຼາຍ ເຂົາເປັນທະຫານເດ້ ຖ້ຳຂອງທະຫານ ເຈາະໝົດເນາະ ນີ້ຮອຍເຈາະເນາະ. ຮອຍເຈາະ ມັນຈະບໍ່ແມ່ນ. ໂອ້ຍ ທະຫານອາຈານຫຼາຍຄົນເດ້ເນາະ ເບິ່ງ ຫ້ອງປ້ອງກັນເຄມີ. ໂອ້ ສູ້ຂອງສ່ຳດຽວກັນກັບຂອງອັນ ຮະ ຄືກັນເນາະ ແຕ່ວ່າໃຫຍ່ສຳຄັນຂອງທ່ານສຸພັນວົງຢູ່. ຫ້ອງບັງເກີ ຫ້ອງ ຍາມເຂົາຖິ້ມສານເຄມີ ເຂົາຊິມາຫຼົບຢູ່ນີ້. ຕົວນີ້ຕົວຟອກອາກາດ ມີໝົດ ສະໄໝສະຫະພາບໂຊວຽດ. ປະຕູຕົວນີ້ຂອງທະຫານເຂົາເຈົ້າລັອກເປັນລັອກເລີຍ. ຢູ່ອັນນັ້ນ ຢູ່ແຖວເຮົາຄືມັນເຝົ້າຊົມ. ຫ້ອງນອນຂອງທ່ານຄຳໄຕ ສີພັນດອນ. ໂອ້ ຫ້ອງນອນເພິ່ນ. ເປັນຈັ່ງໃດ? ຫ້ອງນອນລູກຊາຍເພິ່ນ. ໂອ້ ເຈາະໝົດເລີຍເນາະ ເຂົາເຈົ້າເຈາະນີ້. ໂອ້ ເລິກເດີ. ຮູ້ສຶກວ່າຂອງທະຫານນີ້ຊິໃຫຍ່ກວ່າໝູ່ ອະລັງການພ້ອມ. ໂອ້ ເລິກ. ອັນນີ້ຍັງແມ່ນຈະເປັນຖ້ຳທຳມະຊາດມັ້ງນີ້. ໂອ້ ຍັງເລິກເຂົ້າໄປໃນອີກບໍ່? ໄປທາງພີ້ບໍ່ ຫຼືວ່າອອກໄປເລີຍນີ້? ໂອ້ ນີ້ຫ້ອງປະຊຸມເພິ່ນເນາະ ຫ້ອງປະຊຸມ ຫ້ອງມີດຕິງຂອງເພິ່ນ. ໂອ້ຍ ຕົວນີ້ທຳມະຊາດເພິ່ນເຈາະມາ ເຈາະໃຫ້ມັນສອດຄືກັນ. ຫ້ອງນອນເພິ່ນ ຫ້ອງນອນທ່ານສະໝານ ສະໝານ ວິຍະເກດ ເອີຍ ການປະຕິວັດ ອັດຕະປື ຜ່ານພາຍະທ່ານມາເຮັດການປະຕິວັດ. ໂອ້ ໃຫຍ່ເນາະ ຫ້ອງເພິ່ນ ໄດ້ຫ້ອງນອນທຳມະຊາດ ຂອງທ່ານສະໝານ ວິຍະເກດ. ຖ້ຳຕົວນີ້ຖ້ຳຂອງທະຫານເດີ ຂອງທ່ານຄຳໄຕ ສີພັນດອນ ແລ້ວກະການນຳຫຼາຍໆຄົນ. ໃຜ? ຮອນພະຍານາກບໍ່? ໂອ້ ອາຈານ ຄົນຫົວລຸກອີກ ປູ່ເອີຍ ຫົວລຸກປູ່. ຖ້ຳຊ້າງວະນີ້ ອາຈານເພິ່ນກໍວ່າຄືພະຍານາກນີ້. ເນາະ. ໂອ້ ສອດເລີຍພີ່. ນີ້ ຖ້ຳຕົວນີ້ເປັນທຳມະຊາດງາມເນາະ ແຕ່ວ່າ ໂອ້ ຖ້ຳຂອງທ່ານຄຳໄຕນີ້ສຸດຍອດອີ່ຫຼີ ວ່າມັນເປັນທຳມະຊາດນຳ ເຂົາວ່າເຂົາເຈົ້າບໍ່ໃສ່ຄົນຫຼາຍເນາະ ບັນຈຸຄົນຫຼາຍຂອງທະຫານ. ໄປ ໂອ້ ຖ້ຳທາງໃດ ມັນລອດໄດ້ຫວາ? ອໍ ມັນລອດມາພີ້ເດີ. ໂອ້ ໜ້າຂີ້ເດີ ເປັນນັ້ນເດີ. ເອົາ ລອດເວີຍ. ໂອ້ ຄັກແທ້ອັນນີ້ນະ ເຢັນເປັນເຢັນວ່າຊັ້ນອາຈານ. ໂອ້ ໂອ້ ລົມພັດ. ໂອ້ ມີເຈຍ. ນີ້ ຄືບໍ່ມີນ້ຳເນາະ ຄັນມີນ້ຳ. ຈິງຕົວນີ້ແຫຼະເນາະ ເຂົາຊິມາທ່ຽວຫຼາຍເນາະ ແຕ່ວ່າຖ້ຳທ່ານຜູ້ນຳກະ ໄດ້ບໍ່? ໂອ້ ຫ້ອງປະຊຸມເພິ່ນບໍ່ນີ້? ໂອ້ ໂອ້ ສຽງນ້ຳຕົກບໍ່? ຕໍ່ສູ້ແລ້ວອິດເມື່ອຍ ແລ້ວກໍສ້າງຄວາມຜ່ອນຄາຍ. ນີ້ ຫຼືວ່າໄດ້ຮັບໄຊຊະນະບັ້ນຮົບຕ່າງໆ ກໍມາສະເຫຼີມສະຫຼອງຢູ່ນີ້. ວາດພາບເບິ່ງມາເດຊັ້ນ. ງານຈັດງານບຸນ ງານສັງສັນ ງານແຕ່ງດອງ. ໂອ້ ປັດຈຸບັນນີ້ມີໃຊ້ ອໍ ເຮົາຊິໄດ້ລາກັນຢູ່ນີ້ແຫຼະເນາະ. ໂອ້ ທາງອອກໄປອອກຫຼັງນະ ແຕ່ຕົງນີ້ເປັນທາງຫຼັງ. ບໍ່ແມ່ນທາງໜ້າບໍ່ນີ້? ແມ່ໃຫຍ່ເພິ່ນຢູ່ໃສເດເນາະ? ພວກນັ້ນ ຄອນນະ ຄອນຈີນນະ ມັນທຳມະດາ. ຈັດງານ ທັງໝົດພວກເຮົາ ໃຫ້ເພິ່ນສັ່ງຍິງກໍໄດ້ຍິງ ຕຶ້ມ ຍິງພະລາກາບໍ່ໄດ້. ອັນນີ້ເຮົາມາເບິ່ງຕົວຈິງເນາະນີ້. ໂອ້ ສາທຸເດີ. ຈົບພຽງຄລິບເທົ່ານີ້ເນາະ.